ຕອນນີ້ພະຍາດໄຂ້ເລືອດດຳກັບມາລະບາດອີກຮອບ, ເຫດເກີດຂຶ້ນຢູ່ທີ່ຈັງຫວັດມຸກດາຫານ ປະເທດໄທ, ເຊິ່ງເປັນພື້ນທີ່ສີແດງ ແລະ ມີຜູ້ເສຍຊີວິດໜຶ່ງຄົນ. ສະບາຍດີທ່ານຜູ້ຊົມ, ກັບມາພົບກັບຊ່ອງ Talk the News ແລະ ໃນມື້ນີ້ເອງເຮົາຈະມາເວົ້າເຖິງພະຍາດໄຂ້ເລືອດດຳ ຫຼືວ່າແອນແທຣັກເນາະ, ໂລກແອນແທຣັກທີ່ເກີດຂຶ້ນຢູ່ທີ່ປະເທດໄທ, ຈັງຫວັດມຸກດາຫານ ປະເທດໄທເນາະ, ຢູ່ທີ່ຕຳບົນດອນຕານເນາະ, ເຮັດໃຫ້ມີຜູ້ເສຍຊີວິດໜຶ່ງຄົນ. ສຳນັກຂ່າວມະຕິຊົນອອນລາຍປະເທດໄທລາຍງານວ່າ ໃນວັນທີ 30 ເມສາ 2025 ໃນອຳເພີດອນຕານ ຈັງຫວັດມຸກດາຫານ ອອກປະກາດແຈ້ງການເລື່ອງມາດຕະການຄວບຄຸມພະຍາດລະບາດ ຫຼັງມີຜູ້ເສຍຊີວິດໜຶ່ງຄົນ ຈາກການສຳຜັດງົວຄວາຍ ແລະ ນຳໄປຮັບປະທານ. ຕໍ່ມາໄດ້ມີອາການໄຂ້ ແລະ ມີຕຸ່ມບໍລິເວນຜິວໜັງ, ຈຶ່ງໄດ້ສົ່ງໄປປິ່ນປົວຢູ່ໂຮງໝໍ ແລະ ໄດ້ເສຍຊີວິດໃນເວລາຕໍ່ມາ. ເຊິ່ງເຫດການນີ້ເນາະ ກະໄດ້ສັນນິຖານໃນເບື້ອງຕົ້ນວ່າມີການຕິດເຊື້ອພະຍາດໄຂ້ເລືອດດຳ ຫຼື ແອນແທຣັກ. ໃນແຈ້ງການລະບຸວ່າ ເພື່ອໃຫ້ການຄວບຄຸມເຊື້ອພະຍາດ ແລະ ການເຝົ້າລະວັງການແຜ່ລະບາດພະຍາດໄຂ້ເລືອດດຳໃນອຳເພີດອນຕານ ຈຶ່ງໄດ້ຕັ້ງຈຸດກວດສະກັດກັ້ນ ເພື່ອປ້ອງກັນການເຄື່ອນຍ້າຍງົວຄວາຍ ແລະ ແບ້ເຂົ້າອອກໃນເຂດພື້ນທີ່ອຳເພີດອນຕານ. ນອກນັ້ນຍັງໄດ້ອອກມາດຕະການຄວບຄຸມພະຍາດດັ່ງກ່າວ, ພະຍາດໄຂ້ເລືອດດຳ ຫຼື ແອນແທຣັກ ເປັນພະຍາດຕິດຕໍ່ຮ້າຍແຮງທີ່ເກີດຈາກເຊື້ອແບັກທີເຣຍ, ພົບໄດ້ທົ່ວໄປຕາມທຳມະຊາດ, ໂດຍສະເພາະໃນດິນ ແລະ ກະນ້ຳ, ວັດສະດຸພືດ, ສັດ. ເນື່ອງຈາກເຊື້ອດັ່ງກ່າວທົນຄວາມຮ້ອນ ແລະ ເຢັນໄດ້ດີ, ສາມາດຢູ່ໃນດິນໄດ້ດົນ ເປັນໄລຍະເວລາດົນກວ່າ 10 ປີເນາະ, ອັນນີ້ກໍຖືວ່າດົນພໍສົມຄວນ. ເມື່ອອີງໃສ່ປະຫວັດສາດທາງດ້ານລະບາດວິທະຍາໃນໄລຍະຜ່ານມາ, ຈຶ່ງພົບວ່າພະຍາດໄຂ້ເລືອດດຳ ຫຼືວ່າແອນແທຣັກ ເປັນພະຍາດຕິດຕໍ່ທີ່ມີການລະບາດແບບວົງຈອນຢູ່ໃນ ສປປ ລາວ. ເມື່ອໃດກໍຕາມທີ່ສະພາບແວດລ້ອມອຳນວຍ ກໍຈະສ້າງເງື່ອນໄຂໃຫ້ແກ່ການລະບາດຂອງໂລກພະຍາດດັ່ງກ່າວໄດ້ ຈາກພື້ນທີ່ໜຶ່ງໄປອີກພື້ນທີ່ໜຶ່ງໄດ້ຢ່າງວ່ອງໄວ, ເຊິ່ງເປັນບັນຫາສາເຫດອັນສຳຄັນຂອງການເຈັບເປັນ ແລະ ເສຍຊີວິດ. ກໍຄືໃນວັນທີ 2 ມີນາ 2024 ທີ່ຜ່ານມາ ມີລາຍງານພົບກໍລະນີສົງໄສວ່າປະຊາຊົນຕິດເຊື້ອພະຍາດໄຂ້ເລືອດດຳ ຫຼືວ່າແອນແທຣັກ ຢູ່ 10 ບ້ານ ສອງເມືອງຂອງແຂວງຈຳປາສັກ ທັງໝົດ 54 ກໍລະນີ, ແຕ່ວ່າບໍ່ມີຜູ້ເສຍຊີວິດ, ເຊິ່ງການລະບາດໃນຄັ້ງນັ້ນ ແມ່ນມີສາເຫດມາຈາກການກິນຊີ້ນງົວທີ່ຕາຍໂດຍບໍ່ຮູ້ສາເຫດເນາະ. ແນວໃດກໍຕາມເນາະ, ຖ້າຫາກວ່າເຮົາສັງເກດໃນຊ່ວງໄລຍະທີ່ຜ່ານມາ ກໍຈະມີຫຼາຍໆປະເທດທີ່ມີການກວດພົບເຊື້ອດັ່ງກ່າວ, ກໍຄືໃນປີ 2551 ມີການລາຍງານໂລກແອນແທຣັກທັງໃນຄົນ ແລະ ໃນສັດ ໃນປະເທດຈີນ, ອິນເດຍ, ມົງໂກເລຍ, ອັຟການິສຖານ, ຄາຊັກສະຖານ, ຄີກິສຖານ. ໃນປະເທດຫວຽດນາມ ພົບຜູ້ປ່ວຍສົງໄສທາງພາກເໜືອຂອງປະເທດ ແລະ ໃນປະເທດລາວເອງກໍພົບການລະບາດຂອງໂລກໃນໂຄ ແລະ ແພະ ທີ່ແຂວງຈຳປາສັກ. ສະຖານະການໂລກໃນປະເທດໄທ ຈາກການລາຍງານເຝົ້າລະວັງຂອງສຳນັກງານລະບາດວິທະຍາ ພົບວ່າບໍ່ມີຜູ້ປ່ວຍໂລກແອນແທຣັກໃນປະເທດໄທເນາະ, ຕັ້ງແຕ່ປີ ພ.ສ. 2554 ບໍ່ພົບການຕິດເຊື້ອໃນປະເທດໄທ. ແຕ່ແນວໃດກໍຕາມ ໃນເມື່ອກ່ອນເນາະ, ແຕ່ວ່າໃນປັດຈຸບັນກໍມີການແຈ້ງອອກມາແລ້ວວ່າມີການຕິດເຊື້ອຢູ່ໃນຈັງຫວັດມຸກດາຫານຂອງປະເທດໄທ ແລະ ມີຜູ້ເສຍຊີວິດໄປແລ້ວໜຶ່ງຄົນເນາະ. ອັນນີ້ກໍຕ້ອງເຝົ້າລະວັງ ແລະ ມີຜູ້ສຳຜັດ ຫຼືວ່າມີຜູ້ອັນນັ້ນກໍ 377 ລາຍເນາະ ແລະ ມີຜູ້ປ່ວຍທີ່ຮັກສາຢູ່ໃນປັດຈຸບັນມີສີ່ຄົນ, ເສຍຊີວິດໄປແລ້ວໜຶ່ງຄົນ, ກໍຄືຍັງເຫຼືອອີກສາມຄົນເນາະທ່ານຜູ້ຊົມ. ໂລກນີ້ກໍຖືວ່າເປັນໂລກທີ່ຮ້າຍແຮງແມ່ນບໍ່? ແລະ ບັດນີ້ເຮົາລອງມາເບິ່ງອາການຂອງໂລກເນາະ ວ່າມັນມີອາການແນວໃດແດ່. ບາງຄົນກໍອາດຈະຍັງບໍ່ຮູ້, ບາງຄົນກໍອາດຈະເຫັນຈາກຫຼາຍໆສື່ທີ່ເຂົາເຈົ້າໄດ້ນຳສະເໜີໄປແລ້ວເນາະ. ດຽວເຮົາຈະມາບອກອາການໂລກວ່າມັນມີອາການປະມານໃດ. ອາການຕົວທຳອິດເລີຍກໍຄືຈະມີໄຂ້, ສອງກໍຄືປຸ້ນທ້ອງປວດຮາກ, ສາມກໍຄືເຈັບທ້ອງຮຸນແຮງ, ສີ່ກໍຄືມີບາດແຜຄ້າຍຄືແບບເອົາກິດຢາສູບທີ່ເຮົາສູບແລ້ວ ເຮົາໄປຈ້ຳໃສ່ຜິວໜັງຫັ້ນນະ, ແນ່ນອນມັນກໍຈະບວມ ແລ້ວເຮັດໃຫ້ບວມເປັນເລືອດສີດຳບວມອອກມານະເນາະ, ມັນກໍຈະເປັນຄ້າຍແບບນັ້ນ. ແລະ ຕໍ່ມາກໍຄືອາການຕໍ່ມາຈະເປັນການຫາຍໃຈລຳບາກເນາະ, ອັນນີ້ກໍຈະເປັນອາການຫຼັກໆທີ່ກວດພົບ. ແລະ ບັດນີ້ເຮົາມາເບິ່ງວິທີການປ້ອງກັນເນາະ, ກໍຄືຫຼີກລ່ຽງການສຳຜັດສັດ, ສອງກໍຄືລ້າງມື, ຊຳລະຮ່າງກາຍໃຫ້ສະອາດ, ສາມກໍຄືບໍລິໂພກຊີ້ນສັດທີ່ໄດ້ຮັບການຮັບຮອງ, ສີ່ກໍຄືແຈ້ງໜ່ວຍງານກ່ຽວຂ້ອງທັນທີທີ່ພົບເຫັນສັດຕາຍແບບຜິດປົກກະຕິ. ແລະ ຕໍ່ມາກໍຄືອັນທີຫ້າ ຫາກມີອາການໃຫ້ຟ້າວໄປພົບແພດໝໍ, ກໍຄືຮີບຟ້າວໄປກວດ ກ່ຽວໄປຮັກສາເນາະ ຫາກວ່າມີອາການ. ແລະ ຕໍ່ມາເຮົາມາເບິ່ງຊ່ອງທາງການຕິດຕໍ່ເນາະ ວ່າມັນສາມາດຕິດຕໍ່ຈາກຊ່ອງທາງໃດໄດ້ແດ່. ກໍຄືໜຶ່ງເລີຍ ຕິດຕໍ່ຈາກການສຳຜັດ ຫຼື ຜ່າສັດທີ່ເຈັບປ່ວຍ ຫຼື ຕາຍຈາກເຊື້ອແອນແທຣັກເນາະ. ສອງກໍຄືຮັບປະທານຊີ້ນສັດທີ່ມີເຊື້ອ. ສາມ ກໍຄືຕິດຈາກການຫາຍໃຈເອົາຝຸ່ນດິນ ຫຼື ຊາກສັດທີ່ມີສະປໍຂອງເຊື້ອເຂົ້າໄປເນາະ. ອັນນີ້ກໍຄືຊ່ອງທາງການຕິດຕໍ່. ຊຶ່ງຖ້າຫາກເຮົາສັງເກດເບິ່ງໃນຮູບແລ້ວກໍຖືວ່າເປັນຕາຢ້ານຫຼາຍເນາະ ເພາະວ່າມີຜິວໜັງບວມຂຶ້ນມາ ແລ້ວກໍເປັນບວມເປັນສີດຳໆຫັ້ນນະ ຄ້າຍຄືແບບເລືອດຊ້ຳ ເລືອດກ້າມແບບນີ້ນະເນາະ. ອັນນີ້ກໍຖືວ່າເປັນຕາຢ້ານຫຼາຍເບິ່ງໃນຮູບນະ. ແລະ ທ່ານຜູ້ຊົມກໍຕິດຕາມເບິ່ງອາການຂອງຕົວເອງເນາະ. ຖ້າຫາກວ່າມີອາການຄ້າຍຄືທີ່ເຮົາກ່າວມາຂ້າງເທິງ ກໍຮີບຟ້າວໄປກວດເນາະ ຮີບຟ້າວໄປກວດ ຮີບຟ້າວໄປຮັກສາ ຢ່ານິ່ງນອນໃຈເນາະ ເພາະວ່າມັນເປັນໂລກທີ່ອັນຕະລາຍເຖິງແກ່ຊີວິດເນາະ. ອັນນີ້ຢ່ານິ່ງນອນໃຈ ຮີບຟ້າວໄປກວດ ຖ້າຫາກວ່າມີອາການທີ່ເຮົາກ່າວມາຂ້າງເທິງເນາະ. ແລ້ວບັດນີ້ເຮົາມາເບິ່ງສິ່ງທີ່ເຮົາຄວນປະຕິບັດຢ່າງເຂັ້ມງວດ ວ່າເຮົາຄວນເຮັດແນວໃດ ຈັ່ງສາມາດຫຼີກລ່ຽງເຊື້ອນີ້ໄດ້. ກໍຄືສິ່ງທີ່ຄວນປະຕິບັດຢ່າງເຂັ້ມງວດ ໜຶ່ງ ຄືສຳລັບຜູ້ທີ່ມີສັດລ້ຽງເນາະ ປະເພດງົວຄວາຍ ຈົ່ງພະຍາຍາມຢູ່ຫ່າງໆ ແລະ ຢຸດການສຳຜັດໂດຍກົງ. ໝັ່ນລ້າງມືເມື່ອມີການສຳຜັດ ແລະ ໃສ່ຜ້າອັດປາກທຸກຄັ້ງທີ່ຢູ່ໃກ້ສັດເນາະ. ສອງ ກໍຄື ບໍ່ຄວນບໍລິໂພກງົວ ຫຼື ຄວາຍທີ່ປ່ວຍ ຫຼື ຕາຍ ໂດຍບໍ່ຮູ້ສາເຫດ. ສອງ ກໍຄືວົງການຊອຍຈຸເນາະ ລາບເລືອດ ມ້າມເພຍຫຍັງຕ່າງໆນະ ຫຼືວ່າປີ້ງນ້ຳຕົກ ພວກນີ້ເນາະ ຄວນງົດໄປກ່ອນເນາະ ບໍ່ຟ້າວກິນ. ຊ່ວງນີ້ມັນຍັງອັນຕະລາຍຢູ່ນະ ເພາະມີຂ່າວແບບນີ້ອອກມາເນາະ ບໍ່ວ່າຕິຍັງຊິມີຄົນກ້າໄປກິນຢູ່. ອັນນີ້ກໍອົດເອົາກ່ອນເນາະໃນຊ່ວງນີ້ ເພາະວ່າມັນຍັງມີການລະບາດຢູ່ ເພາະວ່າອີກຢ່າງມັນກໍເປັນພະຍາດທີ່ອັນຕະລາຍເຖິງແກ່ຊີວິດແມ່ນບໍ່ທ່ານຜູ້ຊົມ? ແລະ ບັດນີ້ເຮົາມາເບິ່ງອີກຕໍ່ມາ ກໍຄືຖ້າຫາກສົງໄສວ່າຕົວເອງຕິດແລ້ວ ໃຫ້ແຈ້ງໜ່ວຍງານທີ່ກ່ຽວຂ້ອງ ສາທາລະນະສຸກໃກ້ບ້ານທ່ານ ແລະ ໃຫ້ຢູ່ຫ່າງຄົນໃນຄອບຄົວເອົາໄວ້ກ່ອນເນາະ ເພື່ອປ້ອງກັນການແຜ່ລະບາດຂອງເຊື້ອ. ແລະ ຊ່ວງນີ້ເອງກໍຂໍໃຫ້ທຸກຄົນເນາະ ເຝົ້າລະວັງ ງົດການບໍລິໂພກເນື້ອສັດງົວຄວາຍ ຫຼືວ່າເນື້ອສັດແບ້ຫຍັງຕ່າງໆເນາະ ເພາະວ່າມັນມີຄວາມສ່ຽງທີ່ຈະເຮັດໃຫ້ເຮົາຕິດເຊື້ອ. ຢ່າງເຊັ່ນທີ່ເຮົາໄປຊື້ຕາມຕະຫຼາດພວກນີ້ນະເນາະ ເຮົາບໍ່ຮູ້ວ່າຊີ້ນງົວດັ່ງກ່າວ ຊີ້ນຄວາຍດັ່ງກ່າວທີ່ເຂົາເຈົ້າເອົາມາຂາຍນີ້ ບໍ່ຮູ້ວ່າມັນຜ່ານຫຍັງມາແດ່ ເປັນງົວທີ່ຂ້າເອງບໍ່ ຫຼືວ່າງົວທີ່ຕາຍແລ້ວເອົາມາຂາຍບໍ່ ຫຼືວ່າແນວໃດ ເຮົາກໍບໍ່ຮູ້ແມ່ນບໍ່ ເພາະເຮົາເຫັນແຕ່ຊີ້ນເດ້ ເຮົາບໍ່ຮູ້ວ່າທາງໃນມັນເປັນຈັ່ງໃດ. ອີກຢ່າງເຮົາບໍ່ຮູ້ວ່າອັນໂຕນີ້ມັນມີເຊື້ອຫຼືບໍ່ຊີ້ນະເນາະ. ອັນໃດກໍງົດໄວ້ກ່ອນໃນຊ່ວງນີ້. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້ເນາະ. ສຳລັບທ່ານໃດທີ່ເບິ່ງຄລິບຂອງເຮົາແລ້ວ ຮູ້ສຶກວ່າຄລິບຂອງເຮົາມີສາລະ ຫຼືວ່າມີປະໂຫຍດ ກໍຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ເຮົາໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານໃດທີ່ມີຄວາມຄິດຄວາມເຫັນ ຢາກຕຳໜິຕິຕຽນ ຫຼືວ່າຢາກປະກອບສ່ວນຂໍ້ມູນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລ້ວເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມກົດຕິດຕາມຊ່ອງ ເພື່ອເປັນກຳລັງໃຈໃຫ້ກັນແດ່ເດີ. ຂໍຂອບໃຈ.